ໂຮງຮຽນສະຖາພອນໄດ້ມີການຈັດພິທີເປີດງານແຂ່ງຂັນກິລາຄັ້ງທີ 5 ທົ່ວໂຮງຮຽນປະຈຳປີ 2025 ຫາ 2026. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໜາມກິລາຫຍ້າທຽມລ້ານຊ້າງ ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ບຸນທັນ ແສງມະນີ ຮອງຫົວໜ້າພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ, ທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ, ທ່ານນາງ ຄຳສິລິພອນ ສຸນທະວົງ ຜູ້ອຳນວຍການໂຮງຮຽນສະຖາພອນ ແລະ ທ່ານ ອະພິເດດ ໄພສະຫວັດ ຄະນະບໍລິຫານງານໂຮງຮຽນສະຖາພອນ ພ້ອມດ້ວຍພະນັກງານ, ຄູອາຈານ, ສະມາຄົມພໍ່ແມ່ນັກຮຽນ ແລະ ນ້ອງນັກຮຽນເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ທ່ານນາງ ຄຳສິລິພອນ ສຸນທະວົງ ກ່າວວ່າ ການຈັດກິດຈະກຳແຂ່ງຂັນກິລາໃນເທື່ອນີ້ ແມ່ນເພື່ອເສີມທັກສະ ແລະ ພອນສະຫວັນທາງດ້ານກິລາໃຫ້ແກ່ນັກຮຽນ, ຊ່ວຍໃຫ້ເຂົາເຈົ້າເປັນຄົນກ້າສະແດງອອກ, ມີຄວາມກ້າຫານຫຼາຍຂຶ້ນ. ພ້ອມກັນນັ້ນກໍຍັງມີລາຍການສະແດງຫຼາກຫຼາຍລາຍການ ແລະ ໃນການແຂ່ງຂັນຄັ້ງນີ້ ເຊິ່ງປະກອບມີທັງໝົດ 65 ລາຍການ ແລະ ບາງປະເພດກິລາກໍໄດ້ແຂ່ງຂັນສຳເລັດໄປແລ້ວ ໃນລະຫວ່າງວັນທີ 13 ຫາ 19 ທັນວາ 2025 ເປັນຕົ້ນແມ່ນກິລາເປຕັງ, ກະຕໍ້, ດອກປີກໄກ່, ບານສົ່ງຍິງຊາຍ, ບານເຕະ ແລະ ບັນດາກິດຈະກຳອື່ນໆອີກຫຼາຍຢ່າງ. ພິເສດ, ພວກເຮົາຍັງມີການແຂ່ງຂັນເຕັ້ນເຊຍລີດເດີຊັ້ນມັດທະຍົມສຶກສາ ແລະ ນີ້ກໍເປັນອີກກິດຈະກຳໜຶ່ງທີ່ເກີດຈາກຄວາມມັກຮັກຂອງເດັກສະໄໝໃໝ່ ແລະ ເປັນການຮັດແໜ້ນຄວາມສາມັກຄີຂອງນັກຮຽນ ລະຫວ່າງຫ້ອງຕໍ່ຫ້ອງ ແລະ ຊັ້ນຕໍ່ຊັ້ນ ທີ່ສະແດງອອກເຖິງຜົນງານແນວຄິດຄວາມຄິດສ້າງສັນຂອງບັນດານ້ອງນັກຮຽນ. ໂດຍທຸກໆກິດຈະກຳຂອງເຂົາເຈົ້າ, ໂຮງຮຽນພວກເຮົາກໍໄດ້ສົ່ງເສີມເຕັມທີ່ ແລະ ໃນມື້ນີ້ພວກເຮົາກໍໄດ້ຮັບຊົມຜົນງານຂອງນ້ອງໆໄປພ້ອມກັນ. ສະນັ້ນ, ຂ້າພະເຈົ້າໃນນາມຜູ້ອຳນວຍການໂຮງຮຽນ ຫວັງເປັນຢ່າງຍິ່ງວ່າກິດຈະກຳກິລາໃນຄັ້ງນີ້ ຈະຊ່ວຍເສີມສ້າງທັກສະໃນການຮຽນຮູ້ຂອງນັກຮຽນ. ທຸກໆການແຂ່ງຂັນຍ່ອມມີການຕັດສິນ, ບໍ່ວ່າຈະໄດ້ຫຼືເສຍ, ກໍຂໍໃຫ້ແຕ່ລະຊັ້ນຮຽນຮັດແໜ້ນຄວາມສາມັກຄີປອງດອງ, ເປັນຈິດໜຶ່ງໃຈດຽວກັນ, ຮູ້ຊ່ວຍເຫຼືອເບິ່ງແຍງແບ່ງປັນກັນຫຼາຍຂຶ້ນກວ່າເກົ່າ ແລະ ຮູ້ຢູ່ຮ່ວມກັນຢ່າງເປັນມິດ. ໂອກາດດຽວກັນ, ທ່ານ ບຸນທັນ ແສງມະນີ ກໍໄດ້ມີຄຳເຫັນວ່າ ງານແຂ່ງຂັນກິລາປະຈຳປີໃນເທື່ອນີ້ ນອກຈາກປະຕິບັດຕາມສາມລັກສະນະ ແລະ ຫ້າຫຼັກມູນການສຶກສາແຫ່ງຊາດແລ້ວ, ຍັງເພື່ອເປັນການສ້າງຂະບວນການຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ, ເວົ້າລວມເວົ້າສະເພາະ ແມ່ນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດຄົບຮອບ 105 ປີ. ຄຽງຄູ່ກັນນີ້ກໍເພື່ອເປັນການສົ່ງເສີມການຫຼິ້ນກິລາ, ອອກກຳລັງກາຍໃຫ້ມີສຸຂະພາບແຂງແຮງ, ສ້າງຄວາມເບີກບານມ່ວນຊື່ນໃຫ້ແກ່ລູກຫຼານນັກຮຽນໃຫ້ມີສະໝອງທີ່ປອດໂປ່ງ, ຕັ້ງໃຈສຶກສາຮ່ຳຮຽນ ແລະ ຍັງມີການສ້າງໂອກາດໃຫ້ຜູ້ທີ່ມີພອນສະຫວັນດ້ານກິລາແຕ່ລະປະເພດ ໄດ້ສະແດງອອກຄວາມສາມາດຂອງຕົນ, ພ້ອມທັງເປັນການຄັດເລືອກເອົານັກກິລາສິລະປະທີ່ມີຄວາມສາມາດ ແລະ ພອນສະຫວັນດີເດັ່ນ ເພື່ອເຂົ້າຮ່ວມແຂ່ງຂັນໃນຂັ້ນຕ່າງໆ ທັງພາຍໃນປະເທດ, ພາກພື້ນ ແລະ ສາກົນໃນຕໍ່ໜ້າ. ແຕ່ທີ່ສຳຄັນທີ່ສຸດກໍເພື່ອເຮັດໃຫ້ລູກຫຼານນັກຮຽນຫ່າງໄກຈາກສິ່ງເສບຕິດ, ດັ່ງຄຳເວົ້າທີ່ວ່າ ກິລາເປັນຢາວິເສດ.